ກະສະບາຍດີນ້ອງນັກຮຽນທຸກໆຄົນ. ຄລິບວິດີໂອນີ້ຈະພາໄປແກ້ຝຶກຫັດຄະນິດສາດ ມ.7 ເປັນບົດທີ 13 ເປັນບົດຝຶກຫັດຂໍ້ທີ 3 ເນາະ. ຈົ່ງຂຽນໄລ່ໂມດູນຂອງຈຳນວນສົນ z ເທົ່າກັບ ຮາກຂັ້ນສອງຂອງສາມລົບ i ສ່ວນໜຶ່ງບວກ i ລົບຮາກຂັ້ນສອງຂອງສອງບວກ i ສ່ວນໃຫ້ i ນະ ວ່າເຮົາຈະມີວິທີການແກ້ຄືແນວໃດ. ເອົາ ກ່ອນທີ່ຈະໄປແກ້ເລກຂໍ້ນີ້ ກະຂໍແຮງເຊຍແຮງໃຈຈາກທຸກໆຄົນ ຢ່າລືມໃຫ້ກຳລັງໃຈໂດຍການກົດຕິດຕາມ, ກົດໄລ, ກົດແຊ ເພື່ອເປັນການແບ່ງປັນໃຫ້ກັບທຸກໆຄົນໄດ້ເຫັນນຳກັນ. ຢູ່ໃນນີ້ ກ່ອນທີ່ຈະໄປຊອກຫາໂມດູນນີ້ ເຮົາມາທຳຄວາມເຂົ້າໃຈກ່ຽວກັບສູດຂອງເຮົາສາກ່ອນເນາະ ທີ່ເຮົາຈະໄດ້ນຳໃຊ້. z ເທົ່າກັບ a ບວກ bi ນີ້ເຮົາເອີ້ນວ່າຮູບຮ່າງພຶດສະຄະນິດຂອງຈຳນວນສົນ, ເຊິ່ງຕົວ a ນີ້ເຮົາເອີ້ນວ່າພາກສ່ວນຈິງ ແລະກໍ b ຕົວນີ້ເອີ້ນວ່າແມ່ນພາກສ່ວນສຳນຶກເນາະ. ແລະກໍສູດຂອງເຮົາແມ່ນຫຍັງ? r ນີ້ເນາະ ເທົ່າກັບໂມດູນຂອງ z ເທົ່າກັບຮາກຂັ້ນສອງຂອງ a ກຳລັງສອງບວກ b ກຳລັງສອງ. ໝາຍຄວາມວ່າເຮົາຈະໄດ້ເອົາພາກສ່ວນຈິງ ແລະກະພາກສ່ວນສຳນຶກນີ້ມາແທນໃສ່ສູດນີ້ເນາະ ຕາມສູດ. ແຕ່ເຮົາສັງເກດເລກທີ່ໃຫ້ມາກໍຄື ຈຳນວນສົນທີ່ໃຫ້ມານີ້ ຍັງບໍ່ຢູ່ໃນຮູບຮ່າງພຶດສະຄະນິດແບບນີ້ເທື່ອ. ດັ່ງນັ້ນ ເຮົາຈະຕ້ອງໄດ້ໄປຜັນປ່ຽນຮູບຮ່າງຂອງຕົວນີ້ນີ້ ໃຫ້ຢູ່ໃນຮູບຮ່າງພຶດສະຄະນິດເນາະ ກໍຄືຕົວນີ້ນີ້ ຈຶ່ງສາມາດແທນສູດນີ້ໄດ້. ເອົາ ຈັ່ງຊັ້ນເຮົາໄປເລີ່ມເລີຍເນາະ. ເຮົາມີ z ເທົ່າກັບຮາກຂັ້ນສອງຂອງສາມລົບ i ສ່ວນໃຫ້ໜຶ່ງບວກ i ອັນນີ້ມັນຂຽນຄືນ ລົບໃຫ້ຮາກຂັ້ນສອງຂອງສອງບວກ i ສ່ວນໃຫ້ i ເທົ່າກັບເນາະ. ແນວນີ້ເຮົາສັງເກດເຫັນວ່າເປັນການຫານຈຳນວນສົນໃຫ້ກັບຈຳນວນສົນ. ແລະ ຕົວນີ້ກໍຄືກັນເນາະ. ຈັ່ງຊັ້ນເຮົາໃຊ້ວິທີການໃດ? ແນວນີ້ຈະໄດ້ຄູນຄາດຄູ່ຂອງພູດນີ້ເຂົ້າເນາະ ຕົວນີ້ຄືກັນ. ສະນັ້ນຄາດຄູ່ຂອງຕົວນີ້ເດ ມັນແມ່ນຫຍັງ? ໜຶ່ງບວກ i ຄາດຄູ່ຂອງມັນຈະແມ່ນໜຶ່ງລົບ i ເນາະ ບວກເປັນລົບ ລົບເປັນບວກເນາະ. ສະນັ້ນຈະໄດ້ເປັນໜຶ່ງບວກ i ຄູນໃຫ້ໜຶ່ງລົບ i. ບາດນີ້ທາງດ້ານເທິງ ຫຼືວ່າທາງດ້ານຈຳນວນພູດຈະແມ່ນຫຍັງ? ຮາກຂັ້ນສອງຂອງສາມລົບ i ຄູນໃຫ້ໜຶ່ງລົບ i ລົບໃຫ້ ບາດນີ້ຄາດຄູ່ຂອງ i ແມ່ນຫຍັງ? ແມ່ນລົບ i ນະ. ສະນັ້ນຈະເປັນ i ຄູນໃຫ້ລົບ i. ທາງເທິງນີ້ຈະເປັນຫຍັງ? ນີ້ກໍຈະເປັນຮາກຂັ້ນສອງຂອງສອງບວກ i ຄູນໃຫ້ລົບ i. ເປັນຫຍັງວ່າຄາດຄູ່ຂອງ i ຈຶ່ງເປັນລົບ i? ເຮົາມາເບິ່ງນີ້. ຢ່າລືມວ່າ z ເທົ່າກັບ i ໝາຍເຖິງສູນບວກໃຫ້ i. ບາດນີ້ຄາດຄູ່ຂອງມັນແມ່ນຫຍັງ? z ຂີດເທົ່າກັບສູນລົບ i ສູນລົບ i ກໍເທົ່າກັບລົບ i ເນາະ. ດັ່ງນັ້ນຄາດຄູ່ຂອງ i ຈຶ່ງແມ່ນຫຍັງ? ຈຶ່ງເປັນລົບ i ຕົວນີ້. ຫຼັງຈາກນີ້ເນາະ ເຮົາກໍຈະໄດ້ຄຳນວນເນາະ ຈະໄດ້ຄຳນວນຕໍ່ໄປເນາະ ເທົ່າກັບ ຕົວນີ້ໝາຍເຖິງ z ຕົວນີ້ໝາຍເຖິງ z ຂີດເນາະ ເຊິ່ງເຮົາມີສູດຂີ້ໄລ່ແລ້ວວ່າ z ຄູນໃຫ້ z ຂີດ ກໍຄື z ຄູນໃຫ້ຄາດຄູ່ຂອງ z ເນາະ ຈະເທົ່າກັບ a ກຳລັງສອງບວກໃຫ້ b ກຳລັງສອງ. ສະນັ້ນ a ເຮົາແມ່ນຫຍັງ? a ແມ່ນເລກໜຶ່ງ b ແມ່ນຫຍັງ? ແມ່ນເລກໜຶ່ງຕໍ່ໜ້າຂອງ i ນີ້ເນາະ. ສະນັ້ນເຮົາກໍຈະໄດ້ເປັນຫຍັງ? ແທນໃສ່ສູດນີ້ເລີຍ ກໍຈະເປັນໜຶ່ງກຳລັງສອງບວກໃຫ້ໜຶ່ງກຳລັງສອງ. ບາດນີ້ທາງດ້ານເທິງເດ ຄູນເຂົ້າຫາກັນເລີຍ. ຮາກສອງຂອງສາມຄູນໃຫ້ໜຶ່ງຈະເປັນຮາກຂັ້ນສອງຂອງສາມ ຮາກສອງຂອງສາມນີ້ມາຄູນໃຫ້ລົບ i ເປັນລົບຮາກຂັ້ນສອງຂອງສາມ i. ບາດນີ້ເອົາຕົວນີ້ໄປຄູນ ລົບ i ຄູນໜຶ່ງກໍຈະເປັນລົບ i ລົບ i ຄູນໃຫ້ລົບ i ລົບຄູນລົບເປັນບວກ ເປັນບວກ i ຄູນ i ນີ້ກໍເປັນ i ກຳລັງສອງ ລົບໃຫ້ຕົວນີ້ເນາະ ລົບ i ກໍຈະຄູນເຂົ້າມານີ້ ຄູນເຂົ້າມານີ້ ຈະເປັນຫຍັງ? ນີ້ກໍຈະກາຍເປັນຫຍັງ? ລົບຮາກຂັ້ນສອງຂອງສອງ i. ບາດນີ້ລົບ i ຄູນໃຫ້ i ນະ ບວກຄູນລົບເປັນລົບ i ຄູນ i ນີ້ກໍເປັນ i ກຳລັງສອງ ສ່ວນໃຫ້ i ຄູນ i ກໍເປັນ i ກຳລັງສອງ ນີ້ຈະກາຍເປັນລົບ i ກຳລັງສອງນະ. ເຊິ່ງເຮົາຮູ້ແລ້ວວ່າ i ກຳລັງສອງນີ້ແມ່ນເທົ່າກັບລົບໜຶ່ງເນາະ. ດັ່ງນັ້ນ ບ່ອນທີ່ມີ i ກຳລັງສອງ ຈະໄດ້ແທນໂດຍລົບໜຶ່ງເນາະ. ສະນັ້ນເຮົາກໍຈະໄດ້ເທົ່າກັບ ຮາກຂັ້ນສອງຂອງສາມ ຂຽນໄວ້ຄືເກົ່າ ລົບໃຫ້ ຕົວນີ້ກໍເປັນຫຍັງ? ຮາກຂັ້ນສອງຂອງ 3i ຂຽນໄວ້ ແລ້ວກໍລົບ i ຂຽນໄວ້ຄືເກົ່າ. i ກຳລັງສອງເທົ່າກັບລົບ 1 ເຮົາແທນເລີຍເນາະ ຊັ້ນຈະເປັນຢູ່ລົບ 1 1 ກຳລັງສອງເທົ່າ 1 1 ກຳລັງສອງເທົ່າ 1 1 ບວກ 1 ເປັນ 2. ເວລານີ້ ລົບຕົວນີ້ຄູນຂຶ້ນໄປເລີຍກໍໄດ້ ຊັ້ນຈະກາຍເປັນບວກນະ ເປັນບວກ ລົບຄູນລົບນີ້ເປັນບວກ ຈະເປັນຢູ່ຮາກຂັ້ນສອງຂອງ 2i ແລ້ວກະລົບຄູນໃຫ້ລົບຕົວນີ້ກາຍເປັນບວກ ແຕ່ວ່າ i ກຳລັງສອງເທົ່າກັບລົບ 1 ລົບ 1 ມາຄູນໃຫ້ບວກຫັ້ນເປັນລົບ ສະນັ້ນຈະເປັນຢູ່ລົບ 1 ລົບ 1 ສ່ວນໃຫ້ i ກຳລັງສອງເທົ່າກັບລົບ 1 ລົບ 1 ຄູນລົບນີ້ກາຍເປັນບວກ ແລ້ວຊັ້ນຈະອອກຢູ່ ຫາໄດ້ 1 ແລ້ວກໍເທົ່າກັບ ຕໍ່ມາບາດນີ້ ຮາກສອງຂອງ 3 ລົບ 1 ຕົວນີ້ຈະໄດ້ເອົາມາຢູ່ໃກ້ໆກັນ ນະ ຈະເປັນຫຍັງ? ຮາກຂັ້ນສອງຂອງ 3 ລົບ 1 ລົບໃຫ້ຮາກຂັ້ນສອງຂອງ 3i ລົບ i. ເວລານີ້ເຮົາຂຶ້ນພູດຮ່ວມເລີຍເນາະ ພູດຮ່ວມເຮົາແມ່ນ 2 ເນາະ 2 ຫານ 1 ໄດ້ 2 ຄູນຂຶ້ນໄປເທິງເລີຍ ຈະເປັນຫຍັງບາດນີ້? ກໍຈະເປັນບວກໃຫ້ 2 ຮາກຂັ້ນສອງຂອງ 2i ແລ້ວກະ 2 ຄູນໃຫ້ລົບ 1 ກໍເປັນລົບ 2 ທັງໝົດນີ້ຫານໃຫ້ພູດຮ່ວມເຮົາແມ່ນເລກ 2 ຕົວນີ້ເນາະ ຊັ້ນຈະເທົ່າກັບ ລົບ 1 ລົບ 2 ເປັນລົບ 3 ນີ້ ຊັ້ນກໍຈະເທົ່າກັບຮາກຂັ້ນສອງຂອງ 3 ລົບ 3. ບາດນີ້ໂຕທີ່ມີ i ກໍມາຢູ່ນຳກັນ ບາດນີ້ສັງເກດເບິ່ງເນາະ ມີໜຶ່ງ ສອງ ມີສາມໂຕເນາະ ເອົາ i ຕົວນີ້ອອກເປັນສ່ວນຄູນ ເຮົາກໍຈະໄດ້ຫຍັງບາດນີ້ເນາະ? ຈັ່ງໃດນີ້ ຖ້າເຮົາເອົາລົບອອກເປັນສ່ວນຄູນ ໝາຍຄວາມວ່ານີ້ຈະເປັນຢູ່ບວກຮາກຂັ້ນສອງຂອງ 3 ຕົວນີ້ກໍຈະເປັນບວກໃຫ້ 1 ແລ້ວກໍຕົວນີ້ກໍຈະເປັນລົບ 2 ຮາກຂັ້ນສອງຂອງ 2i ທັງໝົດນີ້ສ່ວນໃຫ້ 2 ເນາະ ສ່ວນໃຫ້ 2 ເທົ່າກັບ ຫຼັງຈາກນີ້ເຮົາກໍແຍກອອກມາເນາະ ຈະເປັນຮາກຂັ້ນສອງຂອງ 3 ລົບ 3 ສ່ວນໃຫ້ 2 ແລ້ວກໍລົບໃຫ້ຕົວນີ້ເນາະ ຈະເປັນຫຍັງ? ຮາກຂັ້ນສອງຂອງ 3 ບວກ 1 ລົບ 2 ຮາກຂັ້ນສອງຂອງ 2 ລົບຕົວພີ້ ມັນຢູ່ພີ້ແລ້ວເດີເນາະ ສ່ວນໃຫ້ 2i ເວລານີ້ໝາຍຄວາມວ່າ z ຂອງເຮົາແມ່ນເທົ່າກັບເທົ່ານີ້ເນາະ ເທົ່າກັບເທົ່ານີ້. ເມື່ອທຽບກັບຮູບຮ່າງພຶດສະຄະນິດ ສະແດງວ່າ a ຂອງເຮົາແມ່ນຫຍັງ? a ຂອງເຮົາແມ່ນຕົວນີ້ເນາະ ຊັ້ນນີ້ໝາຍເຖິງຕົວ a ແລະກໍ b ຂອງເຮົາແມ່ນຫຍັງ? ຕົວໜ້າຂອງ i ກໍຈະແມ່ນຫຍັງນີ້? ຕົວນີ້ໝາຍເຖິງ b ເນາະ ລວມເຖິງຄ່າລົບພ້ອມ. ຈັ່ງຊັ້ນເຮົາກໍໃຊ້ສູດນີ້ກໍຈະໄດ້ໂມດູນທີ່ເຮົາຕ້ອງການເລີຍ. ຊັ້ນເຮົາກໍຈະໄດ້ ເອົາທີ່ເຮົາຕ້ອງການກໍແມ່ນຫຍັງ? ໂມດູນຂອງຈຳນວນສົນ z ກໍຄືຕົວ r ນີ້ເທົ່າກັບໂມດູນຂອງ z ເທົ່າກັບຮາກຂັ້ນສອງຂອງ ບາດນີ້ a ກຳລັງສອງບວກ b ກຳລັງສອງ ນີ້ a ເປັນຕົວນີ້ເນາະ ແທນເລີຍ ຊັ້ນກໍຈະເປັນຮາກຂັ້ນສອງຂອງ 3 ລົບ 3 ສ່ວນໃຫ້ 2 ທັງໝົດກຳລັງສອງ ແລ້ວບວກໃຫ້ ລົບຮາກຂັ້ນສອງຂອງ 3 ບວກ 1 ລົບ 2 ຮາກຂັ້ນສອງຂອງ 2 ສ່ວນໃຫ້ 2 ທັງໝົດກຳລັງສອງເນາະ ຮາກສອງນີ້ກວມເຂົ້າໄປ. ຫຼັງຈາກນີ້ຕໍ່ໄປເຮົາກໍຄິດໄລ່ນະ ຕາມພຶດສະຄະນິດນະ ເທົ່າກັບ 2 ກຳລັງສອງນີ້ເທົ່າກັບ 4. ບາດນີ້ຮາກຂັ້ນສອງຂອງ 3 ລົບ 3 ທັງໝົດກຳລັງສອງ ເຮົາຈະໄດ້ແຈກນະ ຕາມເອກະຜົນຄວນຈື່. ເອກະຜົນຄວນຈື່ຫຍັງ? ກໍເປັນ a ລົບ b ທັງໝົດກຳລັງສອງ ເທົ່າກັບ a ກຳລັງສອງ ລົບ 2ab ບວກໃຫ້ b ກຳລັງສອງເນາະ. ເວລານີ້ ຮາກສອງຂອງ 3 ນີ້ໝາຍເຖິງຕົວ a 3 ຕົວນີ້ໝາຍເຖິງຕົວ b ເນາະ. ຊັ້ນເຮົາແຈກຕາມສູດນີ້ກໍຈະໄດ້ຫຍັງບາດນີ້? ເຮົາກໍຈະໄດ້ a ກຳລັງສອງກໍຈະເປັນຮາກຂັ້ນສອງຂອງ 3 ທັງໝົດກຳລັງສອງ ລົບໃຫ້ 2ab 2 ຄູນໃຫ້ a a ແມ່ນຮາກຂັ້ນສອງຂອງ 3 ຄູນ b ແມ່ນຫຍັງ? ແມ່ນ 3 ແລະບວກໃຫ້ b ກຳລັງສອງກໍເປັນ 3 ກຳລັງສອງ. ບາດນີ້ບວກຕົວນີ້ ເຮົາຂຽນໄວ້ນີ້ຄືເກົ່າ ຄືເກົ່າ ລົບຂຶ້ນກຳລັງສອງ ປັນເຄື່ອງໝາຍບວກ. ຊັ້ນກໍຈະເຫຼືອພຽງຫຍັງບາດນີ້? ສອງກຳລັງສອງນີ້ເທົ່າກັບຫຍັງ? ກັບສີ່ນະ ເທົ່າກັບສີ່. ບາດນີ້ ຮາກສອງຂອງສາມບວກໜຶ່ງລົບສອງ ຮາກຂັ້ນສອງຂອງສອງ ທັງໝົດກຳລັງສອງ. ເອົາຮາກສອງນີ້ກວມເຂົ້າໄປ ເທົ່າກັບ ເວລານີ້ສັງເກດວ່າອັນນີ້ກໍເປັນເລກສີ່ ອັນນີ້ກໍເປັນເລກສີ່ ໝາຍຄວາມວ່າລວມອັນນີ້ແມ່ນເລກສີ່ນະ. ຊັ້ນສີ່ຕົວນີ້ຖອນອອກມາເນາະ ສາມາດຖອນໄດ້ ຖອນຂາດ. ຊັ້ນຖອນໄດ້ເທົ່າໃດເນາະ? ອອກມາທາງພີ້ກໍຈະເປັນຢູ່ໜຶ່ງສ່ວນສອງເນາະ ຮາກຂັ້ນສອງຂອງເນາະ ຕົວນີ້ຂັດກັນໝົດໄປເຫຼືອເລກສາມເນາະ ຊັ້ນຈະເປັນຢູ່ສາມ ສອງສາມຫົກ ຈະເປັນຢູ່ລົບຫົກ ຮາກຂັ້ນສອງຂອງສາມ ສາມກຳລັງສອງເທົ່າກັບເກົ້າ ກໍຄືສາມຄູນສາມເນາະ ເທົ່າກັບເກົ້າ ເປັນບວກໃຫ້ກັບເກົ້າ ແລ້ວກໍບວກໃຫ້ ສ່ວນຕົວນີ້ ບາດນີ້ເຮົາຈະໄດ້ແຈກຕາມສູດຫຍັງບາດນີ້ເນາະ? ແຈກຕາມສູດຫຍັງ? ອາດຈະໄດ້ແຈກຕາມສູດ a ບວກ b ບວກ c ທັງໝົດກຳລັງສອງ ເທົ່າກັບ a ກຳລັງສອງບວກ b ກຳລັງສອງ ກໍບວກໃຫ້ c ກຳລັງສອງ ບວກໃຫ້ 2ab ບວກໃຫ້ 2ac ແລະກໍບວກໃຫ້ 2bc ເນາະ ຈະໄດ້ແຈກຕາມສູດນີ້ນະ. ບາດນີ້ເມື່ອມາທຽບກັບເລກເຮົານີ້ເດ ບາດນີ້ a ເຮົາແມ່ນຫຍັງ? ຕົວນີ້ໝາຍເຖິງຕົວ a ນະ ອັນນີ້ໝາຍເຖິງຕົວ a ເລກໜຶ່ງນີ້ໝາຍເຖິງຕົວ b ແລ້ວຕົວນີ້ນີ້ເຮົາສາມາດປັບປ່ຽນເປັນແບບນີ້ກໍໄດ້ເນາະ ຈະເປັນຫຍັງ? ເປັນບວກ ລົບສອງຮາກສອງຂອງສອງ ໝາຍຄວາມວ່າໂຕທາງໃນວົງເລັບນີ້ໝາຍເຖິງຕົວຫຍັງ? ຕົວ c. ສະນັ້ນເຮົາແຈກຕາມສູດນີ້ເລີຍເນາະ ເຮົາກໍຈະໄດ້ຫຍັງບາດນີ້? ເຮົາກໍຈະໄດ້ແມ່ນ ເອົາ a ກຳລັງສອງ ກໍຈະເປັນຮາກຂັ້ນສອງຂອງສາມນີ້ທັງໝົດກຳລັງສອງ ບວກ b ກຳລັງສອງ ກໍຈະເປັນໜຶ່ງກຳລັງສອງ ບວກ c ກຳລັງສອງ ກໍຈະເປັນຢູ່ລົບສອງຮາກຂັ້ນສອງຂອງສອງທັງໝົດກຳລັງສອງ ແລ້ວມາບວກໃຫ້ 2ab ສອງນີ້ຈາກສູດ a ເຮົາແມ່ນຫຍັງ? a ເຮົາແມ່ນຮາກຂັ້ນສອງຂອງສາມ ຄູນກັບ b b ແມ່ນຫຍັງ? b ແມ່ນໜຶ່ງ ແລ້ວກໍມາບວກໃຫ້ 2ac a ແມ່ນຮາກຂັ້ນສອງຂອງສາມ ຄູນໃຫ້ c ເດແມ່ນຫຍັງ? c ແມ່ນລົບສອງຮາກຂັ້ນສອງຂອງສອງ ແລະກໍມາບວກໃຫ້ ຕົວນີ້ບໍ່ສຸດເນາະ ຂໍຂຽນທາງລຸ່ມພີ້ເດີເນາະ 2bc b ເຮົາແມ່ນຫຍັງ? ແມ່ນໜຶ່ງ ເປັນສອງຄູນໜຶ່ງ ຄູນໃຫ້ c ແມ່ນລົບສອງຮາກຂັ້ນສອງຂອງສອງເນາະ ຮາກຂັ້ນສອງຂອງເຮົານີ້ກວມເຂົ້າໄປ ທີ່ຈິງລະກວມຮອດພີ້ເນາະ ແຕ່ວ່າເຮົາບໍ່ຮອດເນາະ ເຈຍເຮົາໝົດກ່ອນນະ. ເອົາ ຄັນຊັ້ນເຮົາຕໍ່ໄປເລີຍເນາະ ຊັ້ນເທົ່າກັບໜຶ່ງສ່ວນສອງ ຮາກຂັ້ນສອງຂອງສາມບວກເກົ້າເນາະ ຕົວນີ້ບວກເຂົ້າກັນໄດ້ເລີຍເນາະ ສາມບວກເກົ້າເປັນເທົ່າໃດ? 12 ເນາະ 12. ບາດນີ້ ຕົວນີ້ຂັດກັນໝົດໄປເປັນສາມເນາະ 12 ບວກສາມເທົ່າກັບ 15 ຕົວນີ້ເທົ່າກັບໜຶ່ງ 15 ບວກໜຶ່ງເປັນຫຍັງ? ເປັນ 16 ເນາະ ຊັ້ນຈະເທົ່າກັບ 16 ລົບໃຫ້ຫົກ ຮາກຂັ້ນສອງຂອງສາມ ລົບຂຶ້ນກຳລັງສອງເປັນເຄື່ອງໝາຍບວກເນາະ ສອງກຳລັງສອງອອກສີ່ ຕົວນີ້ຂັດຕົວນີ້ໝົດໄປ ເປັນສີ່ຄູນສອງເທົ່າກັບແປດ ຊັ້ນຈະເປັນບວກໃຫ້ແປດ ຕົວນີ້ສອງຄູນໜຶ່ງກໍເປັນສອງ ຊັ້ນຈະເປັນບວກໃຫ້ສອງຮາກຂັ້ນສອງຂອງສາມ. ຕໍ່ມາບາດນີ້ ບວກຄູນລົບນີ້ເປັນລົບເນາະ ຊັ້ນຈະເປັນລົບສອງ ສອງ ສີ່ເນາະ ສອງຄູນສອງເທົ່າກັບສີ່ ຮາກສອງຂອງສາມຄູນຮາກສອງຂອງສອງ ສາມສອງຫົກ ຊັ້ນຈະເປັນລົບໃຫ້ສີ່ຮາກຂັ້ນສອງຂອງຫົກ ຕົວນີ້ບວກຄູນລົບເນາະ ຄູນລົບຕົວນີ້ເປັນລົບເນາະ ຈະເປັນລົບ ຈະເປັນຫຍັງບາດນີ້? ສອງຄູນສອງເປັນຫຍັງ? ສີ່ ຊັ້ນກໍຈະເປັນສີ່ຮາກຂັ້ນສອງຂອງສອງ ເທົ່າຕໍ່ໄປເນາະ ເປັນໜຶ່ງສ່ວນສອງຮາກຂັ້ນສອງຂອງ ບາດນີ້ມີໂຕໃດແດ່ສາມາດບວກກັນໄດ້ເວລານີ້? ຈະມີ 16 ແລ້ວກໍແປດ ຕົວນີ້ບວກເຂົ້າກັນນະ 16 ບວກແປດນີ້ເທົ່າກັບ 24 ນະ ຈະເປັນຢູ່ 24 ເທົ່າກັບ 24. ແລະ ອັນທີ່ຕໍ່ມາ ເຮົາສັງເກດເບິ່ງດູນີ້ ຮາກຂັ້ນສອງຂອງສາມ ອັນນີ້ກໍຮາກຂັ້ນສອງຂອງ ສາມ ລົບຫົກເທື່ອ ບວກສອງເທື່ອ ລົບຫົກບວກສອງ ເຄື່ອງໝາຍຕ່າງກັນນະ ຫຼືເວົ້າງ່າຍໆວ່າເຮົາເສຍຫົກໄດ້ສອງ ສະຫຼຸບແລ້ວກໍຄືເສຍຢູ່ສີ່ ຄຳວ່າເສຍຄືໝາຍ ຄືໝາຍລົບ ຈະເປັນລົບສີ່ຮາກຂັ້ນສອງຂອງສາມ ຕົວນີ້ຈະເປັນລົບໃຫ້ສີ່ຮາກຂັ້ນສອງຂອງຫົກ ນີ້ກໍເປັນລົບໃຫ້ສີ່ຮາກຂັ້ນສອງຂອງສອງ. ເວລານີ້ເຮົາສັງເກດເນາະ ສັງເກດແນວໃດ? ອັນນີ້ແມ່ນ 24 ອັນນີ້ແມ່ນສີ່ ອັນນີ້ແມ່ນສີ່ ອັນນີ້ແມ່ນສີ່ເນາະ. ສະນັ້ນ 24 ຕົວນີ້ໝາຍເຖິງວ່າຫຍັງ? ແມ່ນສີ່ຄູນໃຫ້ຫົກ ວ່າສີ່ຫົກ 24 ເນາະ ແລະ ສີ່ຕົວນີ້ກັບສີ່ຕົວນີ້ ສີ່ຕົວນີ້ ສີ່ຕົວນີ້ ເຮົາເອົາອອກມາເປັນສ່ວນຄູນໄດ້ເນາະ. ຊັ້ນຈະໄດ້ເທົ່າໃດ? ກໍຈະເປັນຢູ່ເທົ່າກັບ ທາງລຸ່ມພີ້ເລີຍຊະເນາະ ເທົ່າກັບໜຶ່ງສ່ວນສອງຂອງຮາກຂັ້ນສອງຂອງສີ່ຄູນໃຫ້ຫຍັງນີ້? ເປັນຫົກລົບຮາກຂັ້ນສອງຂອງສາມ ລົບໃຫ້ຮາກຂັ້ນສອງຂອງຫົກ ແລ້ວກໍລົບໃຫ້ຮາກຂັ້ນສອງຂອງສອງ. ບາດນີ້ສີ່ຕົວນີ້ຖອນຂາດເນາະ ຖອນຂາດ ຮາກສອງຂອງສີ່ນີ້ເທົ່າກັບເທົ່າໃດ? ເທົ່າກັບສອງເນາະ. ຊັ້ນຈະເປັນຢູ່ໜຶ່ງສ່ວນສອງຄູນໃຫ້ ເລກສອງນີ້ ເລກສີ່ຕົວນີ້ເຮົາຖອນອອກມາເລີຍ ຈະເປັນຢູ່ເທົ່າໃດ? ຄູນໃຫ້ສອງທາງນອກນີ້ເລີຍນະ. ຊັ້ນຈະເຫຼືອແມ່ນຫົກລົບຮາກຂັ້ນສອງຂອງສາມ ລົບຮາກຂັ້ນສອງຂອງຫົກ ລົບຮາກຂັ້ນສອງຂອງສອງ. ເວລານີ້ຕົວນີ້ກັບຕົວນີ້ຂັດກັນໝົດໄປ ຊັ້ນຈະເຫຼືອແມ່ນຫຍັງ? ເທົ່າກັບຮາກຂັ້ນສອງຂອງຫົກ ລົບຮາກຂັ້ນສອງຂອງສາມ ລົບຮາກຂັ້ນສອງຂອງຫົກ ແລ້ວກໍລົບຮາກຂັ້ນສອງຂອງສອງ. ມາຮອດນີ້ຖືວ່າສຳເລັດໃນການຄິດໄລ່ນະ ໂມດູນຂອງເລກຂໍ້ນີ້.